ມື້ນີ້ເຮົາກໍເລີກງານມາກໍບໍ່ມີຫຍັງກິນພີ່ນ້ອງ ມາກິນເຂົ້ານອງບ້ານມື້ນີ້ເນາະ. ນີ້ຄັບ ຕົ້ມຈືດເດືອນໝູ ຫຼືວ່າເພິ່ນຂາຍຈົກນຳເນາະ ເປັນຈົກໝູພີ່ນ້ອງ. ນີ້ຮ້ານເພິ່ນພີ່ນ້ອງ ທຳມະດາ 50 ບາດ ພິເສດ 60 ບາດພີ່ນ້ອງ ມາຮັບປະທານໄດ້ພີ່ນ້ອງ. ເພິ່ນຢູ່ຊອຍ 13 ວັດສີວັດທຳ ຄື 101/1 ພີ່ນ້ອງ. ນີ້ຄັບ ຈົກໝູເພິ່ນ ເພິ່ນກຳລັງເຮັດກຳລັງທຳພີ່ນ້ອງ ຄວດເບິດມື້ເບິດເວັນພີ່ນ້ອງເອີຍ. ນີ້ ລູກຄ້າເພິ່ນກໍເຂົ້າອອກເດ້ພີ່ນ້ອງເອີຍ. ນີ້ກໍມາຕຽມໂຕະຕຽມຕັ່ງພີ່ນ້ອງ ຈັດໂຕະຈັດຕັ່ງມານັ່ງແລ້ວບັດນີ້. ເຮີ້ຍ ພີ່ນ້ອງເອີຍ ນີ້ຫຍັງເນາະ ເຂົ້າບໍ່ບັດນີ້? ເອີຍ ເຂົ້າເຈົ້າພີ່ນ້ອງ ຫຼືວ່າເຂົ້າສວຍພີ່ນ້ອງ ເພິ່ນຕຽມມາແຕ່ຫ້ອງນະ. ນີ້ແຫຼະພີ່ນ້ອງເນາະ ໜ້າຮ້ານເພິ່ນ ເອີຍ ທີ່ອອກທ່ຽວເຂົ້າ ມີແກັບແດ່ພີ່ນ້ອງເນາະ. ນີ້ແຫຼະ ແຕ່ລະມື້ເພິ່ນມີຫຍັງຫຼາຍພີ່ນ້ອງ. ເອີຍ ມາເສີບແລ້ວພີ່ນ້ອງມື້ນີ້ ໂທ້ ພີ່ນ້ອງ ເຕັມຖ້ວຍເຕັມຊາມພີ່ນ້ອງ. ປຸ້ຍ ພິເສດພີ່ນ້ອງເນາະ 60 ບາດ ປາດ ຫຼາຍແທ້ວະ. ກິນສອງຄົນຈະບໍ່ເບິດເລີຍພີ່ນ້ອງເອີຍ ຫຼາຍປານນີ້. ເອົາ ເບິດຈະບໍ່ ລອງກິນເບິ່ງມື້ນີ້. ໂທ້ ພີ່ນ້ອງເອີຍ ເອົາ ຊິປຸງເຄື່ອງມື້ນີ້ ຈັດໄປ ພິກໄທພີ່ນ້ອງ ສັດລົງໄປ. ພິກຈັກໜ່ອຍ ປູ ບໍ່ຈັກໜ່ອຍໄດ້ແລ້ວຈຶ່ງຄືພີ່ນ້ອງເອີຍ. ນີ້ນ້ຳຕານພີ່ນ້ອງ ໃສ່ລົງໄປ. ນ້ຳປາຈັກໜ່ອຍ ໃສ່ຫຼາຍແຊບຫຼາຍ ໃສ່ໜ້ອຍແຊບໜ້ອຍພີ່ນ້ອງເອີຍ ພີ່ນ້ອງ. ນີ້ ໂອ້ຍ ແລງຈຶ່ງຄືພີ່ນ້ອງ. ປາດ ເຂົ້າຄົນລະຖ້ວຍເຮົາ. ເອົາ ບໍ່ຫວານບໍ່ພໍ ໃສ່ອີກ. ປຸ້ຍ ບ່ວງໜຶ່ງພີ່ນ້ອງເອີຍ. ນີ້ ເຂົ້າເຮົາເຕັມຖ້ວຍພີ່ນ້ອງ ບໍ່ໃຫຍ່ດອກ ຖ້ວຍນ້ອຍໆ ພີ່ນ້ອງເອີຍ. ກິນເບິດໄດ້ບໍ່ເນາະ ເຂົ້າ ບໍ່ພໍ ພຸ້ນໃນຖົງກໍມີ. ເອົ້າ ໂອ້ ບໍ່ພໍ ຈັດມາໃສ່ອີກ ພິກບ່ວງໜຶ່ງພີ່ນ້ອງ ແລງຈຶ່ງຄືມື້ນີ້. ໂອ້ຍ ຫາມເອີຍ ທັງເຜັດທັງແຊບທັງປ່ຽວ. ໂອ້ຍ ຄັກແນ່ເວີຍມື້ນີ້. ເບິ່ງເດືອນຈັກໜ່ອຍ ເດືອນໄກ່ບໍ່ ຫຼືເດືອນຫຍັງນີ້ ຢ່າບາດນາ. ໂອ້ຍ ແຊບ ຫາມເອີຍ ຮ້ອນ. ເຮີ້ຍ ລືມເປົ່າເຈົ້າຂອງມື້ນີ້. ໂອ້ຍ ແຊບ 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 ເອີຍ ວ້າຍ ຫາມເອີຍ. ນີ້ ບໍ່ພໍ ພີ່ນ້ອງ ສັ່ງເມືອກິນຢູ່ຫ້ອງອີກພີ່ນ້ອງ ຖົງໜຶ່ງພີ່ນ້ອງ ເພາະວ່າມື້ອື່ນຈັກຊິກິນຫຍັງພີ່ນ້ອງເນາະ ກໍເລີຍສັ່ງເມືອກິນໄວ້ຢູ່ຫ້ອງພີ່ນ້ອງ ກິນມື້ອື່ນເຊົ້າເນາະ. ນີ້ແຫຼະພີ່ນ້ອງເອີຍ ແຕ່ລະມື້ແຕ່ລະເວັນພີ່ນ້ອງ. ນີ້ ປຸ້ຍ ເບິດພີ່ນ້ອງ ບາດຊິບໍ່ເບິດພີ່ນ້ອງ ເຫຼືອແຕ່ຖ້ວຍພີ່ນ້ອງເອີຍ. ພຸ້ນ ນ້ຳແດງຈຶ່ງຄືພີ່ນ້ອງ ເຫຼືອແຕ່ນ້ຳແຕ່ຕອນ ຫຍັງກໍບໍ່ຍັງພີ່ນ້ອງ. ເບິດແລ້ວກໍກິນຂອງຫວານນຳບັດນີ້. ນີ້ ເພິ່ນມາສົ່ງທີ່ຮຽບຮ້ອຍພີ່ນ້ອງເນາະ ສັ່ງປຶບໄລ່ປັບພີ່ນ້ອງ. ນີ້ນະ ຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງເນາະ ກໍຢ່າລືມຝາກກົດໄລກົດແຊພີ່ນ້ອງ ໂພດ.